ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ມາພົບມາພໍ້ກັນອີກແລ້ວ ເຊັ່ນເກົ່າເຊັ່ນເຄີຍເນາະ ພີ່ໆນ້ອງໆ. ທັກທາຍສະບາຍດີກັນເດີ ເບິດສູ່ໝ່ອງສູ່ບ່ອນເນາະ. ມື້ນີ້ມາພາພີ່ພານ້ອງມາເບິ່ງມາຊົມພາບບັນຍາກາດ ເຮັດອັນນ່າ ອີ່ຫຍັງເຮີ້ຍ? ໂຟມນ້ຳເນາະ ໂຟມນ້ຳ ຕິດຕັ້ງໂຟມ ຕິດຕັ້ງໂຟມ ໄປຫົດສວນກາເຟ ນ້ອງສາວເພິ່ນຕິດຕັ້ງໃຫ້ເພິ່ນ. ວິທີການຕິດຕັ້ງໂຟມແບບປະຍຸກໃໝ່ ໂຟມກົ້ນຫອຍ. ກ່ອນຊິໄປຮັບເບິ່ງຮັບຊົມພາບບັນຍາກາດ ກະກ່ອນອື່ນກະຝາກໃຫ້ທຸກຄົນຊ່ວຍກົດໄລກົດແຊ ກົດຕິດຕາມຊ່ອງວິຖີຊີວິດສາວໜູນາໃຫ້ເດີ ພີ່ໆນ້ອງໆ ເພື່ອເປັນກຳລັງແຮງໃຈໃນການສ້າງຄລິບໃໝ່ເນາະ. ສ້າງສີມືດີໄດ໋ນີ້. ກຽມໃສ່ໜ້າແລ້ງ ຫົດສວນກາເຟເພິ່ນ. ເຈົ້າຂອງເພິ່ນມື້ນີ້ກຳລັງລົງໄປນາ ມື້ນີ້ລົງກ່ຽວເຂົ້າເປັນມື້ທຳອິດ. ຖ້າຊິໃຫ້ບ້ານແຄມທາງແດ່ພີ່ນ້ອງ ລົດກະບາງວັນກະແລ່ນຫຼາຍ ເພາະວ່າອັນເສັ້ນທາງທາງແຂວງອັດຕະປື ພູເຈື່ອນໃສ່ທາງເນາະ ພູເຈື່ອນລົງໃສ່ທາງ ທາງທ່ຽວ ກໍເລີຍວ່າສ່ວນຫຼາຍລົດເພິ່ນກໍແລ່ນມາທາງເລກທີ 16 ທາງແຂວງເຊກອງ ທາງເມືອງ. ເຈາະເປັນຮູກ່ອນ ຫຼັງຈາກນັ້ນເຮົາກໍຊິໄປປະກອບໃສ່ໝ່ອງທາງໜ້າລົດເພິ່ນເນາະ ຕິດໃສ່ໝ່ອງທີ່ວ່າຄານລົດທາງໜ້າ. ເຈາະແລ້ວກໍເມີນອອກແລ້ວເນາະ. ເມີນລົມຄົມມັນບໍ່ ລົມຂີ້ຖູບອອກ. ຄານອັນດຽວນີ້ແລ້ວກໍຊິມາດັດໃສ່ລົດສອງຄັນ ໃສ່ຄັນໃດກໍໄດ້ເນາະ. ຄັນໃດກໍໄດ້ ຍາກມາກ ວ່າໃສ່ຄັນໃດກໍໄດ້ ໃສ່ຄັນນີ້ກໍໄດ້ ຄັກເນາະ ໂຟມນີ້ ໂຟມ ອີ່ຫຍັງເຂົາເອີ້ນວ່າໂຟມກົ້ນຫອຍ ໂຟມນ້ຳ ໂຟມກົ້ນຫອຍ ໂຟມນ້ຳ. ລຸ້ນອີ່ຫຍັງອັນນີ້ ກາອີ່ຫຍັງອັນນີ້ ກາປາສະຫຼາມ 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 ສ່ຳຊິລອຍເນາະ ສ່ຳຊິດູດ ສ່ຳຊິລອຍບາດນີ້. ໃຫ້ຊ່ອຍບໍ່? ບໍ່ຊ່ອຍກໍໄດ້ບໍ່? ມື ໃສ່ຄັນໃໝ່ ໃສ່ຄັນໃໝ່ເລີຍເນາະ. ມັນກໍຢາກຊິສັ່ນໆ ຢາກສະເທືອນແດ່ໜ້ອຍໜຶ່ງເດີ ຮູບພາບກໍໄດ້ ເພາະວ່າໃຊ້ມືເຮົາຈັບເອົາ ບໍ່ທັນໄດ້ມີໄມ້ເຊີຟີ ຫຼືວ່າຂາຕັ້ງກ້ອງ. ນີ້ຄັນເກົ່າ ໃຊ້ສອງລະບົບເລີຍ. ເວລາທີ່ວ່າຫົວມັນເຈີຍລົງຄືຈັ່ງຊັ້ນ ບັດຍາມເຮົາຂຶ້ນຄ້ອຍຊະ ມັນບໍ່ດະບໍ່? ເວລາເຮົາຂຶ້ນຄ້ອຍມັນບໍ່ດະບໍ່? ມັນອອກ ບໍ່ ຕ່າງແຕ່ວ່າ ໂອ້ ນີ້ຖືວ່າເຮົາເຊັກເບິ່ງກ່ອນເນາະ ວ່າມັນຜ່ານບໍ່ ຖ້າຜ່ານແລ້ວກະແກະອອກ ຍາມຊິໂປ້ມນ້ຳຈັ່ງເອົາໃສ່ຄືນ. ແມ່ນລະຄັບ ວ່າຊິໂປ້ມນ້ຳຈັ່ງຫັນໃສ່. ເອົາ ບໍ່ທັນໄດ້ລອງຕິ? ລອງນະ ຈູບນ້ຳຈູບໃນ. ໄປຕອນແລກວ່າ ໂອ້ ຄັກແຮງເລີຍ ແຮງບໍ່? ກາປາສະຫຼາມ ຊັດລົງໆເລີຍ. ໂອ້ ບາດນີ້ເອົາສາຍພານເຂົ້າໃສ່ຫັ້ນບໍ່? ສຳເລັດເນາະ. ທົດສອບບໍ່? ລອງເຄື່ອງ. ແຕ່ວ່າບາດນີ້ກຽມລົງມືລົບໄດ້ບາດນີ້. ຖືວ່າສຳເລັດເນາະບາດນີ້. ການພ້ອມໂປ້ມບາດນີ້ ການປະກອບຈັກໂປ້ມນ້ຳໃສ່ ຕິດໃສ່ກັບຫົວລົດຕອກໆເນາະ ຫຼືວ່າອີແຕນ ແບບວິຖີຊີວິດບ້ານໆເຮົາເນາະ. ຖືວ່າຊິໄດ້ຈົບຄລິບພຽງສ່ຳນີ້ເນາະ ພີ່ໆນ້ອງໆ. ພົບກັນໃໝ່ເນາະ ໂອກາດໜ້າ. ຢ່າລືມກົດໄລກົດແຊ ກົດຕິດຕາມຄລິບເດີພີ່ນ້ອງໆ. ຖ້າວ່າຢາກຮູ້ຢາກເຫັນກ່ຽວກັບວິຖີຊີວິດສາວໜູນາເນາະ ວ່າເປັນຈັ່ງໃດ ຄລິບຕໍ່ໄປ ກະຢ່າລືມຢ່າພາດ ກົດໄລກົດແຊ ກົດຕິດຕາມຄລິບເດີພີ່ນ້ອງເດີ. ບາຍບາຍ.